ຮັກສາຈິດວິນຍານຕະຫຼາດນ້ຳຈາໂອນ ຢູ່ລຸ່ມແມ່ນ້ຳຂອງໃນປະເທດຫວຽດນາມ. ຕະຫຼາດນ້ຳເປັນມໍລະດົກວັດທະນະທຳອັນໂດດເດັ່ນຂອງປະຊາຊົນເຂດສາມຫຼ່ຽມປາກແມ່ນ້ຳຂອງ ແລະ ຜູກພັນກັບຄວາມຊົງຈຳຂອງຫຼາຍລຸ້ນຄົນ. ແຕ່ດ້ວຍການພັດທະນາຂອງການຄົມມະນາຄົມທາງບົກ, ຕະຫຼາດນ້ຳຫຼາຍແຫ່ງໄດ້ຄ່ອຍໆເລືອນຫາຍໄປຈາກວິຖີຊີວິດຂອງປະຊາຊົນ. ຢູ່ເກາະລຸກສີ ແຫ່ງແຂວງວິງລອງ ຍັງມີຊາຍຄົນໜຶ່ງທີ່ຍັງຮັກ ແລະ ຜູກພັນກັບສາຍນ້ຳ, ເຮືອ ແລະ ວິຖີຊີວິດການຄ້າຂາຍແບບດັ້ງເດີມ, ໂດຍໄດ້ທຸ່ມເທກຳລັງກາຍ ແລະ ໃຈ ເພື່ອຟື້ນຟູພາບຕະຫຼາດນ້ຳຈາໂອນໃນອະດີດໄວ້. ສະຖານທີ່ແຫ່ງນີ້ເປັນຈຸດຄົບກັນລະຫວ່າງແມ່ນ້ຳມາງທິດ ແລະ ແມ່ນ້ຳຈາໂອນ. ເມື່ອປະມານ 20 ປີກ່ອນ, ສະຖານທີ່ແຫ່ງນີ້ເຄີຍເປັນຕະຫຼາດນ້ຳຈາໂອນທີ່ຄຶກຄື້ນ, ມີເຮືອຄ້າຂາຍແລ່ນເຂົ້າອອກຢ່າງໜາແໜ້ນ. ແຕ່ເມື່ອການຄົມມະນາຄົມທາງບົກເຕີບໂຕຂຶ້ນ, ຕະຫຼາດນ້ຳແຫ່ງນີ້ກໍຄ່ອຍໆຈາງຫາຍໄປ. ຕະຫຼອດຫຼາຍສິບປີຜ່ານມາ, ທ້າວ ເຈິນເມິງແວ່ນ ລູກຫຼານຂອງຊາວແຂວງວິງລອງ ໄດ້ທຸ່ມເທທັງແຮງກາຍ ແລະ ແຮງໃຈ ເພື່ອສ້າງພື້ນທີ່ຈຳລອງຕະຫຼາດນ້ຳຈາໂອນ. ຕະຫຼາດທີ່ເຄີຍຜູກພັນກັບວິຖີຊີວິດຂອງຄົນລຸ້ນພໍ່ແມ່ ແລະ ພໍ່ຄ້າແມ່ຄ້າທາງນ້ຳໃນພື້ນທີ່ແຫ່ງນີ້. ທ້າວ ເຈິນມິງແວ່ນ ກ່າວວ່າ, ການຟື້ນຟູຕະຫຼາດນ້ຳບໍ່ແມ່ນພຽງແຕ່ເພື່ອຮັກສາຄວາມຊົງຈຳເທົ່ານັ້ນ, ແຕ່ຍັງເປັນການສ້າງຈຸດເດັ່ນໃຫ້ກັບການທ່ອງທ່ຽວຂອງທ້ອງຖິ່ນ. ຊຶ່ງຕອນຍັງນ້ອຍ, ຂ້າພະເຈົ້າເຄີຍຕິດຕາມພໍ່ໄປຂາຍສິນຄ້າຢູ່ຕະຫຼາດນ້ຳຈາໂອນ. ຄວາມຊົງຈຳເຫຼົ່ານັ້ນຍັງຢູ່ໃນໃຈຂ້າພະເຈົ້າສະເໝີມາ. ສະນັ້ນຕົນເອງຈຶ່ງຢາກຟື້ນຟູຕະຫຼາດນ້ຳໃຫ້ກັບຄືນມາຄືເກົ່າ ເພື່ອໃຫ້ຄົນລຸ້ນຫຼັງ ແລະ ຜູ້ທີ່ກັບມາບ້ານເກີດເມືອງນອນ ໄດ້ເຫັນຕະຫຼາດນ້ຳໃນອະດີດ. ຕະຫຼອດຫຼາຍປີຜ່ານມາ, ຂ້າພະເຈົ້າໄດ້ຊອກຫາ ແລະ ຊື້ເຮືອເກົ່າ, ເຮືອນ້ອຍ ແລະ ອຸປະກອນຕ່າງໆ ທີ່ເຄີຍໃຊ້ໃນຕະຫຼາດນ້ຳ, ລວມເຖິງການຈັດຕົບແຕ່ງຕົ້ນໄມ້ ແລະ ດອກໄມ້ດ້ວຍຕົນເອງ ເພື່ອສ້າງບັນຍາກາດໃຫ້ໃກ້ຄຽງກັບຕະຫຼາດນ້ຳໃນອະດີດທີ່ສຸດ. ທ້າວ ເຈິນມິງແວ່ນ ກ່າວຕື່ມອີກວ່າ, ຖ້າບໍ່ມີອະດີດກໍບໍ່ມີປັດຈຸບັນ. ຂ້າພະເຈົ້າຢາກເກັບຮັກສາຮ່ອງຮອຍຂອງມື້ວານ, ຈຶ່ງຊອກຫາຊື້ເຮືອເກົ່າທີ່ເຄີຍເຄື່ອນໄຫວຂາຍສິນຄ້າຢູ່ເທິງແມ່ນ້ຳນີ້ ມາຟື້ນຟູໃຫ້ທຸກໆຄົນໄດ້ຮູ້ສຶກເຖິງບັນຍາກາດເກົ່າໆ. ທ້າວ ເລທຽນດັດ ນັກທ່ອງທ່ຽວຈາກແຂວງອານຢາງ ໃຫ້ສຳພາດວ່າ, ບັນຍາກາດທີ່ນີ້ໄດ້ຮັບການຈຳລອງຂຶ້ນໄດ້ສົມຈິງຫຼາຍ, ເຮັດໃຫ້ຂ້າພະເຈົ້າຄິດເຖິງພາບຕະຫຼາດນ້ຳຈາໂອນໃນອະດີດໄດ້ຢ່າງຊັດເຈນ ແລະ ຮູ້ສຶກປະທັບໃຈຫຼາຍ. ເຖິງວ່າຕະຫຼາດນ້ຳຈາໂອນໃນປັດຈຸບັນຈະເຫຼືອພຽງແຕ່ຄວາມຊົງຈຳ, ແຕ່ສາຍນ້ຳຈາໂອນຍັງຄົງໄຫຼຫຼໍ່ລ້ຽງຜືນແຜ່ນດິນອັນອຸດົມສົມບູນແຫ່ງນີ້ ແລະ ຍັງມີຜູ້ຄົນທີ່ຍັງຄົງຮັກສາມໍລະດົກທາງວັດທະນະທຳດ້ວຍຄວາມຮັກຕໍ່ບ້ານເກີດເມືອງນອນ ເພື່ອໃຫ້ຈິດວິນຍານຂອງຕະຫຼາດນ້ຳຍັງຄົງຢູ່ຕໍ່ໄປ.